DoubleTree by Hilton ເພິ່ນຈະມີຮ້ານອາຫານຄົບຊ່ອງເນາະ. ພວກເຮົາກໍເລີຍກໍຊິພາກັນມາກິນເຂົ້າຟັງເພງກັນຢູ່ທີ່ນີ້ເນາະທຸກຄົນເນາະ. ຕອນນີ້ກໍກຳລັງລໍຖ້າກັນຢູ່ເນາະ. ດຽວຂ້ອຍຊິຍ່າງເຂົ້າໄປທາງດ້ານໃນເລີຍເນາະ. ເຂົ້າໄປເບິ່ງນຳກັນ. ແນະນຳສຳລັບທຸກຄົນເນາະ ຜູ້ໃດທີ່ວ່າຊອກຫາສະຖານທີ່ນັ່ງຊິວກິນເຂົ້າແລງກັນເນາະ ກະທີ່ນີ້ກະເປັນອີກສະຖານທີ່ແຫ່ງໜຶ່ງເນາະ ຕ້ອງລອງເນາະທຸກຄົນ. ດຽວຊິໄປເຂົ້າໄປທາງດ້ານໃນເນາະ ຊິເບິ່ງວ່າອາຫານເປັນແນວໃດເນາະ ແຊບຫຼືບໍ່ແຊບຈັ່ງໃດ ຖືກຫຼືແພງຈັ່ງໃດ ດຽວຈະມາຣີວິວໃຫ້ທຸກຄົນເບິ່ງນຳກັນກໍແລ້ວກັນເນາະທຸກຄົນ. ຕອນນີ້ມາຮອດໜ້າຮ້ານແລ້ວເນາະທຸກຄົນ ດຽວຊິເກັບພາບບັນຍາກາດຢູ່ທາງດ້ານນອກໃຫ້ເບິ່ງກໍແລ້ວກັນເດີທຸກຄົນ. ເດ ຕອນນີ້ມາຮອດນີ້ແລ້ວເນາະທຸກຄົນ. ຢູ່ທີ່ນະຄອນຫຼວງວຽງຈັນນີ້ກໍບ່ອນໄປກິນເຂົ້າ ບ່ອນໄປກິນອາຫານຄ່ຳກັນກໍມີຫຼາຍເນາະ ມີຫຼາຍບ່ອນອີ່ຫຼີເນາະທຸກຄົນເນາະ. ເພາະວ່າບັນດາໂຮງແຮມຕ່າງໆກໍພາກັນເປີດຮ້ານອາຫານກັນເນາະ ໂດຍສະເພາະໂຮງແຮມໃດທີ່ມີວິວງາມໆ ຮູບທອບຈັ່ງຊີ້ນະ ເບິ່ງວິວນະຄອນຫຼວງວຽງຈັນ ເບິ່ງວິວແຄມຂອງຈັ່ງຊີ້ນະ ກໍພາກັນເປີດຮ້ານອາຫານຫຼູຫຼາຫຼາຍບ່ອນເນາະທຸກຄົນເນາະ. ແລະອີກສະຖານທີ່ນີ້ກໍອີກເປັນສະຖານທີ່ໜຶ່ງ ຢູ່ເທິງຊັ້ນດາດຟ້ານະ ກໍມີສະວ່າຍນ້ຳ. ກ່ອນນີ້ເນາະ FC ມາຢາມພວກເຮົາ ແລ້ວກໍພັກຢູ່ທີ່ໂຮງແຮມນີ້ເນາະ ກໍພາກັນໄປອາບນ້ຳ ພາມີນາໄປລອຍນ້ຳຢູ່ທາງເທິງດາດຟ້າເນາະ. ຮ້ານອາຫານຍັງບໍ່ທັນໄດ້ຊີມເນາະ ດຽວຊິມາຊີມມື້ນີ້ແຫຼະທຸກຄົນ. ລົດຊາດເປັນແນວໃດ ລາຄາເປັນແນວໃດ ດຽວຊິມາຣີວິວໃຫ້ທຸກຄົນເບິ່ງນຳກັນເດີ. ດຽວຊິຍ່າງເລາະໆໄປເບິ່ງກ່ອນ. ນັ້ນກໍຈະເປັນ Hard Rock Cafe ເນາະທຸກຄົນເນາະ. ຮ້ານອາຫານກໍຢູ່ກົງກັນຂ້າມກັນນີ້ເນາະ. ນີ້ຄືບໍລິເວນຮ້ານຢູ່ລິມຖະໜົນເລີຍເນາະ ແບບເປັນ walking street ຂອງໂຮງແຮມເລີຍເນາະທຸກຄົນເນາະ. ມີໂຟກຊອງບໍລິການ ເສບເພງເບົາໆ ສະໄຕໂຟກຊອງໃຫ້. ດຽວຊິຍ່າງເຂົ້າໄປທາງດ້ານໃນເດີ. ອັນນີ້ທາງດ້ານນອກເນາະ ອັນນີ້ກໍຈະເປັນຫ້ອງແອກໍມີເນາະທຸກຄົນ ທາງດ້ານໃນເທົ່ານັ້ນ. ແຕ່ພວກເຮົາເລືອກບັນຍາກາດດ້ານນອກຫຼາຍກວ່າເນາະ ເພາະພວກເຮົາມານັ່ງຊິວລົມກັນ. ອັນນີ້ບັນຍາກາດທາງດ້ານໃນໂຮງແຮມ. ເຮລໂລ ເພື່ອນໆ ໂອເຄ. ອັນນີ້ເພື່ອນໆເຮົາ ເພື່ອນໆເຮົາ. ເຮລໂລ. ມັນເປັນບັນຍາກາດອັນໜຶ່ງ ກໍບັນຍາກາດອັນ walking street ເນາະ street food ບັນຍາກາດລິມທາງເດີ ນີ້ເດີ ບັນຍາກາດລິມທາງ. ມາແລ້ວ ສ່ຽວຂ້ອຍມາແລ້ວ. ອາເຈີ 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 ດົນໆອອກບ້ານທີໜຶ່ງ. ອາເຈີ ອາເຈີ. ບໍ່ໄດ້ ເພາະວ່າຫຼານເພິ່ນໄຫ້ນຳ ບໍ່ມີໃຜນອນນຳວ່າຊັ້ນ. ໂອ້ຍ ມາແລ້ວ ມາແລ້ວ ຄົບກັນແລ້ວບາດນີ້ນະ. ມີໃຜອີກບໍ່? ນີ້ແລ້ວຫວາ ໄມ່ເທົ່ານີ້ແຫຼະ. ຍັງບໍ່ໝາຍເດ້ ບໍ່ເປັນຫຍັງຈັກເທື່ອ. ຍັງຢູ່ເນາະ. ຊິມາແນະນຳໝູ່ເຮົາເດີ. ອັນນີ້ໝາຍ ອັນນີ້ສົມໝາຍ ໄປມິສເຕີຍີ່ປຸ່ນ ບໍ່ຮູ້ຊື່ລາວ. I just know your name, see. ແພວ. Yes, what's your name? ອັນນີ້ແພວ ນີ້ລູກສາວ ອັນນີ້ສ່ຽວນົກຈ້າ. ອັນນີ້ສ່ຽວແຂກ ສ່ຽວແຂກ. ມື້ນີ້ພວກເຮົາມາກິນເຂົ້າກັນເນາະ ເພາະວ່າບໍ່ໄດ້ຊຸມແຊວແມວໂພງກັນດົນເຕີບແລ້ວ ກໍເລີຍພາກັນມາຊຸມແຊວແມວໂພງກັນ. ຣີວິວລາຄາອາຫານຢູ່ທີ່ນີ້ເດີ ທອດມັນຝຣັ່ງນີ້ປະມານ 5 ໂດລາເນາະ ປະມານ 5 ໂດລາ ແລະ ອາຫານຕາມສັ່ງອື່ນໆຈັ່ງຊີ້ ລາຄາກໍປະມານ 10 ປາຍໂດລາຂຶ້ນໄປ 15 ໂດລາ 20 ໂດລາ 20 ປາຍໂດລາ ຂຶ້ນຮອດ 25 ໂດລາ. ຫຼາຍຄົນຢາກຮູ້ວ່າຢູ່ທີ່ນີ້ນະ ລາຄາອາຫານແພງບໍ່ຊີ້ນະ. ຕອນນີ້ມາພົບໜ້າພົບຕາກັນແລ້ວ ຖ່າຍ ຖ່າຍ ຖ່າຍ. ພໍໃຈແລ້ວຕິບາດນີ້ ດົນແລ້ວ ໝູ່ເຮົາບໍ່ໄດ້ເຈີກັນດົນແລ້ວເນາະ ກໍເລີຍພາກັນມາຊຸມແຊວແມວໂພງກັນໜ້ອຍໜຶ່ງເນາະ. ບໍ່ໄດ້ເຈີກັນດົນ ສົ່ງແພວໄປກັບຍີ່ປຸ່ນນຳແມ່ນບໍ່? ແລະອີກເດືອນໜຶ່ງມັນກໍມາອີກ. ຫາໂອກາດ ຫາໂອກາດ ຫາໂອກາດຊຸມແຊວກັນ ເດືອນ 8 ມາອີກ. ໄປໆມາໆຊີ້ແຫຼະ. ນັ່ງໃກ້ແລ້ວມັນລະເຕັມຈໍເນາະ. ສອງໂຕະສຽງດັງກວ່າໝູ່. ວ່າຫຍັງເກາະ? ຖ່າຍວິດີໂອໃຫ້ມັນແດ່ ມັນຜູ້ດຽວ. ມື້ນີ້ມາຫາວຽກເສີມຕາ. ບາຍ ບາຍ. ງານລ້ຽງຕ້ອງມີວັນເລີກລາເນາະ. ມື້ນີ້ກໍຖືວ່າຈົບລົງເນາະ. ຕອນນີ້ກໍຈະກັບບ້ານແລ້ວ. ມ່ວນຫຼາຍ.